ແຕ່ກໍຢາກມີລະ ຄັນມີຜູ້ເອົາເນາະ. ບໍ່ ຄັນມີ ເຂົາວ່າຄືເປີດໃຈໂສດ ຈຳຈຸເຈົ້າຢາກມີ ຫຼືວ່າເວົ້າຫຼິ້ນຊື່ໆ ເຂົາວ່າໄດ໋. ເປັນຫຍັງ ຢາກມີຫັ້ນແຫຼະ ໃຜຊິເວົ້າຊື່ ໆ. ບໍ່ ໂສດດົນແລ້ວບໍ່? ຈັກປີແລ້ວ ເຂົາຖາມຈຸເຈົ້າ ໂສດຈັກເປີເຊັນ? ມັນຈະເຂົ້າ 2 ປີແລ້ວໂສດນັ້ນ. ໂສດຈັກເປີເຊັນ? ເຂົາວ່າຮອດບໍ່ 100 ເປີເຊັນໂສດ? ເອີ ມັນກໍຮອດແລ້ວ. ບໍ່ ໂສດອີ່ຫຼີບໍ່? ເຂົາວ່າແມ່ນຕົວະບໍ່? ເຂົາເວົ້າຊື່ໆ. ເຮັດໄດ້ເຍອະ. ບໍ່ໄດ້ຕົວະແລ້ວ ໃຜຊິຕົວະ? ຄັນໂສດກໍໂສດແຫຼະ ໂສດ ມັນຈະເຂົ້າຮອດ 200 ເປີເຊັນພຸ້ນ ໂສດນະ. ຂ້ອຍຮອດ 100 ເປີເຊັນຊື່ໆ ບໍ່ຮອດ 200. ບໍ່ ເອົາພໍດີບໍ່? ເອົາພໍດີພໍງາມນີ້ແຫຼະ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ປາໂທ້ ມີແຕ່ຄົນງາມໆ ເພິ່ນອາລົມດີເດ້ ເພິ່ນມື້ນີ້ໄດ໋ ຄືວ່າຫົວແລ້ວໄດ໋ ເພິ່ນມື້ນີ້ອາລົມດີເນາະ. ຫົວຕາ ຫັ້ນ ມີແຕ່ຄົນອາລົມດີມັນ ຄືຈັ່ງເຈົ້າກັງ ຄົນອາລົມດີໄດ໋ນີ້ໄດ໋. ຄົນຫົວນະ ຄົນມີອາລົມດີໄດ໋ນີ້ນະ ບໍ່ແມ່ນວ່າຄົນແບບໃດ. ເປັນຈັ່ງໃດ ຢູ່ຈັ່ງໃດມື້ນີ້? ກິນເຂົ້າກັບຫຍັງ? ກິນແກງໜໍ່ໄມ້. ອ້າວ ກິນແກງໜໍ່ໄມ້. ໃຜໄປຫາໜໍ່ໄມ້? ເອົາໃນກອພຸ້ນ ເຮືອນຢູ່ທົ່ງພຸ້ນ. ທົ່ງຢູ່ໃສ? ໄປລ້ຽງງົວຫັ້ນເດ້ ເຮືອນແມ່ໃໝ່ຫັ້ນ. ແມ່ປ້າເດ້? ຂ້ອຍກິນໝາກຫຸ່ງກັບຕຳໝາກຖົ່ວ. ຕຳໝາກຫຸ່ງ ຕຳໝາກຖົ່ວ ຕຳປົນກັນບໍ່? ບໍ່ແລ້ວ ຕຳຄົນລະຄົກ ໃຜຊິໄປຕຳໃສ່ນຳກັນ. ບໍ່ ເປັນໃດຜູ້ບ່າວສົນໃຈຊຸມເຈົ້າ ຊຸມເຈົ້າເປີດໃຈໂສດ? ໂອ້ຍ ໃນໃສເຫັນມາຜູ້ບ່າວນັ້ນ ຜູ້ໃດກໍຕ້ອງການນັ້ນ. ເອົ້າ ເຂົາຖາມໄດ໋. ເອີ ຖາມກໍເອົາມາໂລດ. ເຂົາຢາກມີຄູ່ເລີຍບໍ່ ຫຼືເຂົາເຮັດແນວໃດ ຄືວ່າເປີດໃຈໂສດ ຖ່າຍຄລິບຫຼິ້ນຊື່ໆ ບໍ່ຢາກມີອີ່ຫຼີເຂົາວ່າ. ແຕ່ກໍຢາກມີລະ ຄັນມີຜູ້ເອົາເນາະ. ບໍ່ ຄັນມີ ເຂົາວ່າຄືເປີດໃຈໂສດ ຈຳຈຸເຈົ້າຢາກມີ ຫຼືວ່າເວົ້າຫຼິ້ນຊື່ໆ ເຂົາວ່າໄດ໋. ຢາກມີຫັ້ນແຫຼະ ໃຜຊິເວົ້າຊື່ໆ. ບໍ່ ໂສດດົນແລ້ວບໍ່? ຈັກປີແລ້ວ ເຂົາຖາມຈຸເຈົ້າ ໂສດຈັກເປີເຊັນ? ມັນຈະເຂົ້າ 2 ປີແລ້ວໂສດນັ້ນ. ໂສດຈັກເປີເຊັນ? ເຂົາວ່າຮອດບໍ່ 100 ເປີເຊັນໂສດ? ເອີ ມັນກໍຮອດແລ້ວ. ບໍ່ ໂສດອີ່ຫຼີບໍ່? ເຂົາວ່າແມ່ນຕົວະບໍ່? ເຂົາເວົ້າຊື່ໆ. ເຮັດໄດ້ເຍອະ. ບໍ່ໄດ້ຕົວະແລ້ວ ໃຜຊິຕົວະ? ຄັນໂສດກໍໂສດແຫຼະ ໂສດ ມັນຈະເຂົ້າຮອດ 200 ເປີເຊັນພຸ້ນ ໂສດນະ. ຂ້ອຍຮອດ 100 ເປີເຊັນຊື່ໆ ບໍ່ຮອດ 200. ບໍ່ ເອົາພໍດີບໍ່? ເອົາພໍດີພໍງາມນີ້ແຫຼະ. ກະແກ້ມຕົວເອງກໍເຖົ້າແລ້ວ ວ່າຢາກໂສດຫຼາຍ ໝູ່ ເຖົ້າຫຍັງ ໜ້າຍັງແດງຢູ່ເຈົ້າພຸ້ນ. ອ້າວ ເລື່ອງຂອງໜ້າ ມັນບໍ່ກ່ຽວກັບຄົນ. ມັນມີຄົນໃສ່ຝຸ່ນຫັ້ນແລ້ວບໍ່? ເອີ ຝຸ່ນມັນກໍໃສ່ຢູ່ຄູ່ມື້ແຫຼະ ຝຸ່ນຂີ້ງົວມັນໃສ່ຝຸ່ນຫຍັງ. ບໍ່ ຊຸມເຈົ້ານີ້ ຄຳວ່າຢູ່ເຫິງແລ້ວ ຄິດຢາກມີຄອບຄົວຄືກັນບໍ່? ຄິດຢູ່ບໍ່ໜ້ອຍໆໜຶ່ງ ຫຼືວ່າບໍ່ຄິດຈັ່ງໃດ? ຄິດບໍ່? ຖາມແບບດຽວ ຄິດນຳກໍມີຄົນ ອ້າວ ຄິດ. ຄິດບໍ່? ຄິດ. ຢາກໄດ້ຄົນແບບໃດຄັນເອົານະ? ອ້າວ ຢາກໄດ້ຄົນໜຸ່ມ ຍັງເວົ້າຢູ່ ຢາກໄດ້ຄົນໜຸ່ມ ກໍເຖົ້າແລ້ວກໍເຮັດວຽກບໍ່ໄດ້ ກໍບໍ່ເອົາ. ໜຸ່ມສ່ຳໃດ? ເອົາໜຸ່ມອາຍຸ 20 30 ນີ້ແຫຼະ. ໄປເອົາໄວລຸ້ນພໍ່ຮ້າງ ເອົາບໍ່ພໍ່ຮ້າງ? ເອົາ ຄັນບໍ່ມີລູກຕິດ ກໍມີລູກຕິດກໍຢ້ານບໍ່ຖືກລູກ. ລູກຕິດ ລູກກໍເຄີຍມັນຈະຕິດມານຳລູກ. ໂອ້ຍ ກໍມີແຫຼະ ມັນກໍຊິໄປນຳແຫຼະພໍ່ມັນ. ບໍ່ ຄັນມີລູກແລ້ວບໍ່ເອົາ? ກໍບໍ່ແຫຼະ. ເອົາແບບຄົນເຂົາວ່າແມ່ຮ້າງພໍ່ຮ້າງ ກໍເອົາແບບຄົນບໍ່ມີລູກ. ເອີ. ປ້າພາຍເດ້ຊະ ເອົາຄົນມີລູກບໍ່ເຈົ້າ? ບໍ່ຕິບໍ່? ກໍບໍ່ຕິ ຄົນມີລູກກໍເອົາ ຄົນບໍ່ມີລູກກໍເອົາ. ຂ້ອຍວ່າເອົາ ເອົາໝົດ ເນາະ. ຄະແນນວ່າເຂົາຮັກແພງບໍ່? ໂອ້ຍ ແຕ່ວ່າເຂົາຊິຮັກແພງ ລູກຂ້ອຍເຂົາກໍແພງ ລູກເຂົາເຂົາກໍແພງ. ເອົາໄດ້ເນາະ. ເອົາໄດ້. ເອີ ຜູ້ນີ້ຮັກໄດ້ໃຄ ເອີ ກໍແມ່ນແຫຼະ ລູກເຈົ້າລູກຂ້ອຍຕ້ອງ ລູກຮັກແມ່ແລ້ວກໍຕ້ອງຮັກລູກເນາະ. ເອີ. ແນວມັນເດີ. ເອົາພໍ່ກໍເອົາທັງລູກລະວະ. ເອົາ ເອົາລູກ ເອົາກໍທັງຄືນ. ບໍ່ ໝູດຕອງໄອ້ບອກຕົວອອດນີ້. ເອີ ສຽງດັງຈັ່ງ. ເອີ ຂ້ອຍນຶກວ່າຊຸມເຈົ້ານີ້ ນຶກວ່າຢ່າເລີຍ ຊິຢູ່ນຳລູກນຳຫຼານ. ບໍ່ໄດ້ຢາແລ້ວ ຄົນບໍ່ຕາຍມັນຊິຢາເປັນນະ. ຄັນໃຈບໍ່ຂາດບໍ່? ເອີ ຄັນໃຈບໍ່ຂາດບໍ່ຢຸດເລື່ອງຄວາມຮັກເນາະ. ຄັນໃຈບໍ່ຂາດຄືວ່າບໍ່ຢຸດເນາະ ເລື່ອງຄວາມຮັກເນາະ. ຊັ້ນເພິ່ນວ່າອາຍຸ ຄັນໃຈບໍ່ຂາດວ່າບໍ່ຢາ ຍັງຢາກມີຄອບຄົວ ຢູ່ໂສດດົນແລ້ວກໍຢາກມີແຫຼະເນາະ ພໍໄດ້ມີຜູ້ຊ່ວຍເຮັດວຽກເຮັດງານແມ່ນບໍ່? ເອີ ເຮັດ ໃຜຊິເຮັດໄຮ່ເຮັດນາໃຫ້ເຈົ້າຊຸມື້ນີ້ຊະ? ໂອ້ຍ ລູກຫຼານເຮັດ ນັ່ງຢູ່ເຮືອນ. ບໍ່ ສະບາຍເດ້ເນາະ. ສະບາຍ ຂ້ອຍບໍ່ໄດ້ເຮັດວຽກ. ລູກຫຼານເຮັດໃຫ້ ຍັງຢາກມີຄອບຄົວ ຢູ່ກັບລູກກັບຫຼານແຫຼະ. ລູກຫຼານຂ້ອຍເຂົາກໍໂສດໝົດຄູ່ຄົນ. ບໍ່ ແມ່ກໍໂສດ. ແມ່ກໍໂສດ. ລູກກໍໂສດ. ຈັກວ່າແມ່ຊິໄດ້ກ່ອນລູກບໍ່? ບໍ່ແລ້ວ ລູກລະຊິໄດ້ກ່ອນແມ່. ບໍ່ ລູກບໍ່? ກະແນວມັນແຫຼະ. ປ້າພາຍບໍ່ມີຄົນໂສດເລີຍລູກເນາະ ມີຄອບຄົວມາແລ້ວ. ມີຄອບຄົວມາແລ້ວ. ຕອນນີ້ເຈົ້າຂອງຢາກໄດ້ ເຂົາຢູ່ນຳຄອບຄົວເຂົາແລ້ວມາແລ້ວ. ບໍ່ ຢາກໄດ້ ເພິ່ນຢາກໄດ້ໄວລຸ້ນ ຊ່ຳຕູ້ພາຍບໍ່ເອົາ ເຖົ້າ ບໍ່ເອົາແລ້ວ ມັນເຖົ້າແລ້ວ ເອົາເຮັດຫຍັງ ມັນໄຖນາກໍບໍ່ໄດ້. ຕູ້ພາຍກໍບໍ່ໄດ້ເຖົ້າປານໃດແລ້ວ. ຄືກັນກັບພີ່ອ້າຍພວກນ້ອຍວ່ານີ້ແຫຼະ ເຮັດວຽກກໍບໍ່ໄດ້ ອັດຈະລໍ ຊິເອົາໄດ້ບໍ່? ຊ່ຳຕູ້ພາຍລາວດຸໄດ໋. ເອີ ດຸ ຂ້ອຍກໍບໍ່ເຖົ້າແລ້ວ ບໍ່ຢາກເປັນພາລະ. ແຂງແຮງໄດ໋ ລາວແຂງແຮງໄດ໋. ແຂງແຮງກໍເອົາບໍ່ໄດ້. ກໍຫາໃສ່ຜູ້ອື່ນນະຫວາ ກໍຈະຫາ. ບໍ່ ຕູ້ພາຍລາວຢາກໄດ້ເມຍ. ໂອ້ຍ ແຕ່ໃນນັ້ນບໍ່ເຫັນລາວເອົາ ລາວຢາກໄດ້ຄວາຍສອງໂຕ ກໍຍັງລາວຖອຍເຈົ້າ. ສຸຂ້ອຍກໍຄືກັນນັ້ນ ງົວສອງ ເອົາໄດ້ບໍ່ ຕູ້ພາຍເຈົ້າຫັ້ນ? ງົວສອງ. ອ້າວ ໂຕມັນຄາກິນລ້ຽງເຖົ້າລ້ຽງແກ່ກໍຊິນະ ເວົ້າພື້ນນັ້ນ ເປັນລູກໃພ້ເຂົາ ຊິເອົາໄດ້? ງົວຍັງໄຄແດ່ເດີ ຄວາຍນັ້ນຕິແທນກັນ. ໂອ້ຍ ງົວຄວາຍກໍອັນດຽວຫັ້ນແຫຼະ. ບໍ່ໄດ້ ງົວຍັງໄຄກວ່າຄວາຍໄດ໋ ຄວາຍແພງໄດ໋. ເປັນຫຍັງໄດ້ ຄັນວ່າເປັນຕົວງົວຕົວຄວາຍ. ເອົາ ສົມມຸດວ່າເອົານີ້ແພງບໍ່ ຄ່າດອງຊຸມເຈົ້າ ແພງຊ່ຳໃດ? ອ້າວ ກໍ 30 ລ້ານ ເວົ້າຢູ່ ຄຳບາດໜຶ່ງ ງົວສອງໂຕ. ອໍ ຄັນເອົາໄດ້ ເອົາບໍ່ໄດ້ແລ້ວກໍແລ້ວກັນ ກໍບໍ່ໄດ້ຄຸ້ມ. ບໍ່ໄດ້ລົດແລ້ວບໍ່? ບໍ່ແລ້ວ. ບໍ່ໄດ້ຕໍ່ລອງແລ້ວບໍ່? ບໍ່. ສົມມຸດວ່າ 15 ຄຳ 2 ສະລຶງ ມັນຊິໄດ້? ບໍ່ໄດ້ ມັນທັນສະໄໝແລ້ວ. ປໍ ໃຜຊິກິນເຂົ້າຄຳດຽວມັນຊິອີ່ມ? ອ້າວ ກໍໝົດເທົ່ານີ້ເດ້ ໃຜຊິມາເອົາ 10 ລ້ານ 15 ລ້ານ. ພິລຶກແທ້ ເອົາແພງໂພດ ຊ່ຳຜູ້ສາວໄວລຸ້ນ ຊ່ຳຜູ້ສາວຊ່ຳນ້ອຍ. ບໍ່ເຫັນວ່າເຂົາຊື້ຊ້າງເຖົ້າບໍ່? ຊື້ຊ້າງເຖົ້າເປັນຈັ່ງໃດ? ອ້າວ ອ້າວ ກໍຂາຍຂາມັນກໍໄດ້ກິນໄງ. ຊື້ຊ້າງນ້ອຍ ຕາຍຈ່ອຍຂາບໍ່ມີ. ກັນ ກໍຟັງເອົາໃນຄວາມເພິ່ນເວົ້າ ມັນໄດ້ຄຸນຄ່າໄດ໋. ຊື້ຊ້າງເຖົ້າມັນໄດ້ຂາຍງາ. ຄືຊື້ຊ້າງນ້ອຍຕາຍຈ່ອຍ. ກໍບໍ່ມີຫຍັງ. ມັນຊິຕາຍບໍ່? ຕາຍ. ໄປແທກໃສ່ຊ້າງພຸ້ນ. ອ້າວ ກໍແນວວ່າລະ ກໍບໍ່ແນວຈະເຮັດແນວໃດຊັ້ນນະ. ບໍ່ ມັກກໍມັກຜູ້ບ່າວຊ່ຳນ້ອຍກໍໂພດ. ເອີ ເຈົ້າໃຫ້ເວົ້າໃສ່ຕູ້ພາຍຕູ້ກ່ອນນະ ມັນບໍ່ເຫັນໜ້າເຂົາ ເຈົ້າກໍຍ່າງໂລໂກ້ໂລໂກ້. ຫຼັງຄົດແດ່ເດ້. ຫັ້ນ ເຮັດຈັ່ງໃດຫຼັງຄົດລະ ພາຍກະຕາໄປໃຫ້ຄົດລົງ. ເກັ່ງແທ້ບໍ່ເນາະ. ໂອ້ ຍັງຢາກໄດ້ຊ່ຳນ້ອຍຢູ່. ລາວເກັ່ງເດ້ ຕູ້ພາຍເດ້. ລາວກໍເວົ້າຊື່ໆແຫຼະ. ບໍ່ໄດ້ເວົ້າຊື່ໆເດ້ ເມຍນ້ອຍ. ໂອ້ຍ ລອບໜຶ່ງລາວກໍຕາຍກອງຍັງໂລດແຫຼະ. ປ້າ ເມຍນ້ອຍຈຸດປົບ. ໂອ້ຍ ລາວບໍ່ໄດ້ປົບດອກນັ້ນ. ປົບອີ່ຫຼີເດ້. ບໍ່ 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 ບໍ່. ເອົາເມຍລາວຈົນເວົ້າຜູ້ໃດ. ເຈົ້າບໍ່ສູ້ລາວ ເຈົ້າຈະເລືອກເດັກນ້ອຍຫະ. ເຈົ້າບໍ່ສູ້. ເອົາແລ້ວ ຍັງບໍ່ເຊື່ອເພິ່ນເວົ້າ. ຕາຍລະ ໃຫ້ກັນທຸກຄົນຂີ້ຄໍລາວ. ກໍເຮັດອີ່ຫຼີໄດ໋ ກໍຂີ້ຄໍແທ້ໃດ໋. ຂີ້ເຮັດຈັ່ງໃດຄໍ? ອ້າວ ຄັນມັນບໍ່ເກັ່ງ ຂີ້ຄໍມັນບັກຜູ້ຊາຍນະ. ເຈົ້າກ້າຂຶ້ນຂີ້ຄໍເຂົາ? ບໍ່ຢ້ານ. ປ້າ ຄັນຜູ້ຊາຍບໍ່ເກັ່ງຂຶ້ນຂີ້ຄໍເລີຍ. ເອີ. ໂອ້ໂຫ ເຫັນວ່າເຖົ້ານີ້ ບໍ່ຍອມແກ່ເລີຍເດີ. ຟັງເວົ້ານີ້ມັນທຳມະດາເດ້ເນາະ ກ້າຮອດຂີ້ຄໍຜູ້ຊາຍ. ວ້າຍ ຢ່າເຮັດລູກ ຢ່າແອະ. ຜູ້ຊາຍ ແມ່ປ້າພາຍເພິ່ນ ຢ່າໄດ້ຜ່າ ຜ່າຫັ້ນມັນຊິຊວບຫະ. ປ້າພາຍເພິ່ນບໍ່ເລືອກດອກເນາະ ແມ່ນວ່າ ຂໍແຕ່ຄົນຈິງຈັງ. ກູຕີມຶງໄດ້ຕຳ ກູເອົາໄມ້ແຊ່ໄດ້ນີ້. ຂໍແຕ່ຄົນຮັກຈິງເນາະ. ເບິ່ງ ເພິ່ນກະຢູ່ກັບຫຼານ ພີ່ນ້ອງເອີຍ ໄດ້ຍິນແຕ່ສຽງປາກຫຼານເພິ່ນເຈີວເຈົ້າເນາະ. ໂອ້ ຫຼານເພິ່ນ ຄົງມີຫຼານ ລ້ຽງຫຼານ ຊຸມນີ້ ຢູ່ກັບລູກກັບຫຼານ ພີ່ນ້ອງເອີຍ. ມີຫຼານ ອັນນີ້ກໍລ້ຽງຫຼານ ອັນນີ້ເຂົາວ່າຜູ້ເຖົ້າໄດ້ລູກນ້ອຍເນາະ. ຖືກບູຮານເພິ່ນເວົ້າແຕ່ກີ້ເນາະ ຜູ້ເຖົ້າໄດ້ລ້ຽງລູກ ກໍແມ່ນແຫຼະ ເຂົາໄດ້ລູກແລ້ວ ເຂົາໃຫ້ລູກ ໃຫ້ພໍ່ແມ່ລ້ຽງ ກໍຊ່າງມັນ ເຂົາພໍ່ແມ່ໄດ້ລູກແລ້ວເນາະ ເຂົາຫັ້ນຄອດແລ້ວ ແລ້ວເຂົາກໍໄປ. ແມ່ນບໍ່? ຊຸມເຈົ້າກໍຮັບລ້ຽງ. ໂອ້ ໄດ້ລູກນ້ອຍແລ້ວຄູ່ມື້ນີ້ ໄດ້ລູກນ້ອຍແລ້ວ ຊິຍາກນຳລູກນ້ອຍແລ້ວເຈົ້າ ແມ່ນບໍ່? ຊິໄປທາງໃດກໍຍາກ. ເອົາ ຊຸມຂ້ອຍຫັ້ນ ເອົາແລ້ວຊິໄປລ້ຽງຫຼານຊ່ອຍຊຸມຂ້ອຍໄດ້ບໍ່? ຂ້ອຍຊິໝັ້ນໃຈ ຄັນເອົາແລ້ວກໍໄດ້ລ້ຽງໄດ້ຫຼານນີ້ ຄັນບໍ່ລ້ຽງມັນກໍບໍ່ໄດ້. ເນາະ. ລ້າງວົນກໍຈຳເປັນນະ ລ້າງວົນເນາະ. ເອີ ບໍ່ໄດ້ໄປຈະກິນຂະໜົມ ບໍ່ເຖົ້າຫາຍບໍ່ໄດ້. ແລ້ວກໍຂີ່ອີກໄປເດີ ໄປລ້າງໄປເດີ ຄົບມາແລ້ວເດ້ຫຼານເນາະ. ເອີ ແນວມັນລະ ສະຄອນໄມ້ນີ້ຫົວແຕກ ຄັກນະ ພັງບໍ່ເນາະ. ອີໝວກໜາວວ່ານະເດີ ຈັກ ເບິ່ງແລ້ວກໍເບິ່ງແລ້ວ ຄັກແລ້ວ ພັງບໍ່. ເອີ ງາມເທ່ ໂສດ ໂສດ ຢູ່ນຳລູກນຳຫຼານ ເພິ່ນວ່າຊັ້ນ ພີ່ນ້ອງ. ເຈົ້າຍັງກ່າວວ່າ ໂອ້ຍ ຜູ້ນັ້ນເອົາ ຜູ້ນີ້ເອົາ ເຂົາເຫັນລູກຫຼານຢູ່ຂ້ອຍ ເຂົາເຈົ້າຢ້ານແລ້ວຜູ້ບ່າວນະ. ຊິຢ້ານໄປຈັກ ກໍຄົນມັກຄົນ ເຂົາຊິຢ້ານເຮັດຫຍັງ? ຂ້ອຍຈະເຮັດຫຍັງ ເຂົາບໍ່ມັກດອກເນາະ. ບໍ່ ເຂົາເບິ່ງເຫັນໜ້າແດງ ບັດນີ້ເຂົາກໍມັກນະ. ຄົນທຸກຄົນຍາກ ໂອ້ຍ ໜ້າແດງ ໜ້າແດງ ໄປກິນເຂົ້າ ເວລາເຮັດວຽກບໍ່ໄດ້ເລີຍ. ມັນບໍ່ກ່ຽວກັບຄົນທຸກຄົນຍາກ ຄົນມັກກັນ ທຸກສ່ຳໃດເຂົາກໍເອົາ ລວຍກໍລວຍ ກໍຢູ່ນຳຄວາມເວົ້າເຮົາໄດ້ ຄົນລວຍກໍໄດ້ ມັນບໍ່ກ່ຽວກັບທຸກ ບໍ່ກ່ຽວກັບຮັ່ງ ຄົນມັກຄົນເນາະ. ເອີ ແມ່ນ ແມ່ນບໍ່? ຄົນເຂົາຊິມັກ ທຸກສ່ຳໃດເຂົາກໍເອົາ ເຂົາມັກແລ້ວກໍເອົາ ຮັ່ງກໍຮັ່ງເຂົາ ທຸກກໍທຸກເຮົາ ບໍ່ກ່ຽວກັນ. ເອົ້າ ຖ່າຍເລື່ອງຄ່າດອງຄ່າສິນສອດແລ້ວ ສົມມຸດຜູ້ບ່າວຊິມາຂໍ ມາເຂົາມັກ ເຂົາຄອມເມັນມາທາງຂ້ອຍນີ້ ຜູ້ບ່າວໄທເດ້. ເອີ ບັດເຂົາມາພຸ້ນແຫຼະ ຈັ່ງຕອບຄ່າດອງ. ຜູ້ບ່າວໄທເພິ່ນນະ ແມ່ນຜູ້ບ່າວບ້ານເຮົາ. ເອີ ຜູ້ບ່າວໄທກໍຄືກັນ ເປັນມາພີ້ເຈົ້າຫາ. ຜູ້ບ່າວເຖົ້າກໍແຮ່ງ ອັນນີ້ຜູ້ບ່າວໄທກໍແຮ່ງມັກ ຜູ້ບ່າວພະມ້າກໍແຮ່ງມັກ ເພາະວ່າ ບໍ່ ຂ້ອຍຊິຖາມຄ່າສິນສອດແພງບໍ່ເຈົ້ານີ້? ເຈົ້າຍັງໜຸ່ມຢູ່ກວ່າປ້າໂປນນະ. ເອີຍ ກໍບໍ່ໄດ້ແພງແລ້ວ. ເທົ່າໃດກະວ່າ? 10 ປາຍລ້ານ. 10 ປາຍ? ເອີ. ເອົ້າ ພໍ່ພັງ 10 ປາຍມັນເທົ່າໃດ? ປາຍມັນເທົ່າໃດ ປາຍ? 15 ລ້ານ. ມີບໍ່ຄຳ? ຄຳບາດໜຶ່ງ. ໂອ້ ໂຕນີ້ໜັກຄຳເຕີບເດ້ເນາະ. ງົວເປັນງົວຕາຍເນາະຫະ. ໂອ້ ຍັງວ່າຈະໄດ້ຖືກ ມັນບໍ່ຖືກໂຕ ຄືເກົ່ານີ້ແຫຼະ. ເກືອບສ່ຳກັນເນາະ. ແຕ່ໄດ້ໃນເຂົາໄດ້ເຄິ່ງກັບປ້າໂປນ ປ້າໂປນ 30 ຜູ້ນີ້ 15 ກໍພໍຟັງໄດ້ເດ້ ຜູ້ນີ້ໄດ້. ເອີ ຄັນຜູ້ບ່າວມາຮອດແລ້ວເຫັນວ່າ ໂອ້ ຂ້ອຍມັກແລ້ວຕານີ້ ກໍຊິເວົ້າຖືກກັນກັບບ້ານນັ້ນດອກ. ລົດໄດ້ບໍ່? ກໍລົດໄດ້ ຄັນເຫັນຜູ້ບ່າວໜ້າຕາມັນດູດີແດ່. ເອີ ເອີ ເບິ່ງແຕ່ໜ້າຕາຄືຊ້າງຄືລີງນີ້ກໍເອົາບໍ່ໄດ້ຄືກັນເດ້. ໂຢ ແບບນັ້ນຊະບໍ່ ເຂົາຢາກໄດ້ຄ່າດອງແພງ ອັນຊະວ່າ ຢາກໄດ້ບໍ່ແບບນີ້? ຜູ້ບ່າວບໍ່ຖືກຕາເນາະ. ຫຼານກໍຈະຢູ່ໃນຕັກແຫຼະນີ້. ເອີ ເອີ ເຂົາຈະເອົາໄດ້ບໍ່ເນາະ? ເຂົາບໍ່ເອົາດອກເນາະ. ນີ້ຄືຫຼານເພິ່ນເດີພີ່ນ້ອງເດີ ເອົາຫຼານ ໂສດແລ້ວກໍໄດ້ເອົາແຕ່ຫຼານບັດນີ້ເນາະ. ໂອ້ຍ ຈັ່ງໃດບໍ່ໄດ້. ປ້າ ເວົ້າແລ້ວຄ້ຽວໝາກໂລດແມ່ໃຫຍ່ນະ. ກໍຄ້ຽວລະໝາກ. ປານນັ້ນວ່າຢາກໄດ້ໄວລຸ້ນຄ້ຽວໝາກ. ໂອ້ ໄວລຸ້ນກໍແຮ່ງກໍຈະຫາໃຫ້ຄ້ຽວລະ. ມີບໍ່? ເອົານະ ໄປຄັດເອກະຂີ້ເອກຕຶງກະນາງໄດ້ບໍ່? ໄປບໍ່ຕຶງຈັກ. ເອີ ຢູ່ຕຶງນີ້ນະ. ເຈົ້າຊິເອົາໄດ້ບໍ່ ບໍ່ຕຶງ? ໄດ້ນັ້ນລະ. ທຳມະດູມັນເປັນໝໍນີ້ ບໍ່ຕຶງເນາະ. ລາວເປັນໝໍ ຍັງລາວປົວລູກເຮົາ. ເວົ້າອີ່ຫຼີວະ ຈະເອົາໄດ້ບໍ່ລະ ຄັນລາວມັກເຈົ້າ? ເອົາ ຄັນລາວມັກເອົາໄດ້ ລາວບໍ່ມັກແລ້ວກໍຢ່າ. ໂອ້ ບໍ່ຕຶງບ້ານໂຄກກາງເນາະ. ຫາກລາວດຸໝັ່ນນະ ລາວບໍ່ເອົາເມຍເນາະ. ເອີ ຈັກລາວໄປບໍ່ໄດ້ ຢູ່ບໍ່ໄດ້ ລາວຢູ່ບໍ່ໄດ້ສົນໃຈຜູ້ຍິງ. ອ້ອຍເມຍບໍ່. ເອີ ຫາກລາວບໍ່ໄດ້ສົນໃຈນຳຜູ້ຍິງເນາະ. ອັນຕົວເຈົ້າຢາກກໍຊິດັງ. ເອີ ມີເຈົ້າມາປວດກອກເຕຍ. ເອີ ຢ່າເຮັດລູກຫຼານ ກໍຕີມຶງຕາຍແລ້ວຫັ້ນ. ໝົດແນວຖາມແລ້ວປ້າເອີຍ ມີແຕ່ວ່າລໍຄອມເມັນ ເຂົາຄອມເມັນມາວ່າເຂົາມັກຜູ້ໃດເນາະ. ທີ່ຈະໄດ້ບອກເດີ. ນີ້ກໍຈົບຄລິບສ່ຳນີ້ພີ່ນ້ອງເອີຍ. ອ່ະ ບໍ່ມີຫຍັງ ບາຍບາຍ.